ບໍ່ໃຫ້ປະຊາຊົນເຂົ້າໃກ້ ມັນເປັນຂອງລີ້ລັບ. ຂ້າພະເຈົ້າໄດ້ຍິນເຂົ້າຫູວ່າ ປະຊາຊົນຜູ້ໃດຢາກຮູ້ຢາກເຫັນນີ້ນະ ໄປ ໂອ້ ໄປຍື່ນຄໍເບິ່ງເຂື່ອນ ເພິ່ນຫາ ອຸ້ມຫາຍເດ້ ເພິ່ນອຸ້ມຫາຍ. ຄັນແມ່ນເພິ່ນເຮັດຄືຈັ່ງຊັ້ນ ກໍແມ່ນເພິ່ນເປັນໂຈນ ກໍແມ່ນເພິ່ນເປັນໂຈນທາງເພ ເພິ່ນຈັ່ງເຮັດ ເພາະວ່າເພິ່ນລັກເຮັດ. ເພິ່ນຈັກໄດ້ວ່າມັນຜິດ ແຕ່ເພິ່ນຕ້ອງເຮັດ ໃນເມື່ອເພິ່ນຄຸມອຳນາດ ອັນນັ້ນແຫຼະ. ການສ້າງເຂື່ອນໃຫ້ບຸນໃຫ້ໂທດຄືແນວໃດ? ບັດນີ້ເພິ່ນປ່ອຍນ້ຳອອກຈາກເຂື່ອນມາໃສ່ປະຊາຊົນ ກໍຄືເຮົາເຫັນນັ້ນລະ ເພິ່ນກໍບໍ່ກ້າບອກ ເພິ່ນບໍ່ກ້າບອກຫັ້ນນະ ເພິ່ນບໍ່ໄດ້ບອກຮອດຄົນລາວວ່າມັນມີເຂື່ອນຢູ່ຫັ້ນ ມັນມີເຂື່ອນຢູ່ນີ້ ມີແຕ່ແລ້ວລະ ອີຕາຄຳມະນີກໍມາກາງແຜນທີ່ວ່າເຂື່ອນໂຕນັ້ນໂຕນັ້ນ ອ່ານອອກຖະແຫຼງການ ຫວ່າງວັນທີອັນນ່າ 12 ນີ້ນະ ຫຼັງຈາກອັນນັ້ນ ນ້ຳຖ້ວມຄົນແລ້ວນີ້ ເຂົາຍັງປ່ອຍ ເຂົາຍັງປະກາດອີກວ່າເຂື່ອນນ້ຳງຽບ 1 ບໍ ຫຼືນ້ຳງຽບ 2 ນ້ຳງຽບ 1 ເນາະ 2 ບໍ ຂໍໂທດເດີ ຈຳບໍ່ໄດ້ ບໍ່ໄດ້ເອົາຮູບມາ ກໍວ່າເສັດສິ້ນຮຽບຮ້ອຍ ຂາຍພະລັງງານໃຫ້ໄທແລ້ວ ນັ້ນ ເຫັນບໍ່? ມັນເປັນຄືແນວນັ້ນຢູ່ແຂວງບໍລິຄຳໄຊ ລະຄົນຫັ້ນບໍ່ໄດ້ຮູ້ໃດ ບໍ່ໄດ້ຮູ້ວ່າແນວນັ້ນ ເພາະວ່າມັນເຊື່ອງປະຊາຊົນກິນຫັ້ນນາ ມັນຄືແນວນັ້ນ. ຄັນວ່າອັນນ່າ ບໍ່ເປັນຈັ່ງໃດກໍພີ່ນ້ອງ ປາກພີ່ນ້ອງຄູ່ມື້ນີ້ ເຂົາກໍສົນໃຈເລື່ອງເຂື່ອນ ເປັນຫຍັງບໍ່ຕີແຜ່ອອກມາໃຫ້ປະຊາຊົນຟັງວ່າ ຢູ່ຫັ້ນມີເທົ່ານັ້ນເຂື່ອນ ຢູ່ນີ້ມີເທົ່ານີ້ເຂື່ອນ ເຮັດລູກສອນເຂົ້າໄປໂລດ ນີ້ ໃຜຢາກໄປເບິ່ງເຂື່ອນນີ້ ຢູ່ນີ້ ຢູ່ຫັ້ນ ຢູ່ຫັ້ນ ຢາກໃຫ້ເປັນຕາຕະລາງຄືຈັ່ງຊັ້ນ ຄືເມືອງໄທເຂົາເຮັດຫັ້ນນາ. ເຂື່ອນໂຕໃດເຂົາກໍບອກເບິດ ຢູ່ບ່ອນຫັ້ນບ່ອນນີ້ ນອກຈາກເຂື່ອນມີແລ້ວ ພູມິພາກໃກ້ເຂື່ອນຫັ້ນນະ ບໍ່ແມ່ນເຂົາຊິປະໃຫ້ນ້ຳຊື່ໆ ເຂົາມາເອົາມາເຮັດເປັນກະສິກຳໃຫ້ຄົນ ອັນນ່າ ອີ່ຫຍັງ ຂຸດເໝືອງອອກໄປ ໃຫ້ປະຊາຊົນປູກຜັກ ປູກຈົນຮອດຂາຍຕ່າງປະເທດພຸ້ນ. ອັນນັ້ນເຂົາຈັ່ງເອີ້ນວ່າຮູ້ຈັກທຳມາຄ້າຂາຍ. ອັນນີ້ບໍ່ໃຫ້ຄົນເຂົ້າໃກ້ ມັນໝາຍຄວາມວ່າຈັ່ງໃດ? ມັນກໍໝາຍຄວາມວ່າ ອັນນ່າ ເປັນໂຈນແຕ່ວ່າຫັ້ນນາ ເລື່ອງເຂື່ອນມັນເປັນຄືແນວນັ້ນ. ບັດນີ້ຂ້າພະເຈົ້າຊິເວົ້າກັບມາເລື່ອງຄົນໄປບໍລິຈາກເນາະ ກະດີ ບໍ່ແມ່ນບໍ່ດີ ແຕ່ວ່າຍັງມີຈຸດບົກຜ່ອງເດີພີ່ນ້ອງເດີ ຍັງມີຈຸດບົກຜ່ອງ. ມີຈຸດບົກຜ່ອງຄືແນວໃດ? ກະຕ້ອງໃຫ້ຄວາມອົບອຸ່ນດ້ານຈິດໃຈຂອງພີ່ນ້ອງທີ່ອັນນັ້ນ ເອົາມາປາກມາລົມກັນເລື່ອງນັ້ນເລື່ອງນີ້ ປຶກສາຫາລືກັນ. ໂຕນີ້ຂາດທີ່ສຸດ ເພາະວ່າພັກລັດເພິ່ນບໍ່ໃຫ້ມີ ບໍ່ໃຫ້ມີສະມາຄົມ ບໍ່ໃຫ້ມີການໂອ້ລົມ ບໍ່ໃຫ້ມີອີ່ຫຍັງກັນ. ອັນນີ້ນີ້ມັນບົກຜ່ອງທີ່ສຸດ. ຄົນໜີຕາຍມາລະໃຫ້ເຂົາເຂົ້າອັນນ່າ ເປັນໝູ່ສົນທະນາກັນ. ໂອ້ ມັນເປັນຄືແນວນັ້ນ ເຂື່ອນນ້ຳມາແຮງ ເຮົາເປັນຈັ່ງໃດຈັ່ງຊັ້ນ ໃຫ້ເຂົາສົນທະນາກັນເລື່ອງຄວາມເປັນໄປເປັນມາ. ອັນນີ້ແມ່ນບົກຜ່ອງທີ່ສຸດ. ນອກຈາກຊິເຮັດຈັ່ງຊັ້ນແລ້ວ ໄປພາເຂົາຮ້ອງລຳທຳເພງ. ຄັນເຮົາຖາມຄືນວ່າຮ້ອງລຳທຳເພງບໍ່ດີ? ດີ. ກໍລືມຄວາມທຸກຄວາມ ແຕ່ວ່າມັນບໍ່ແມ່ນຖາວອນ ເລື່ອງຮ້ອງເພງ ກໍພໍແຕ່ຊົ່ວຄູ່ຊົ່ວຍາມ. ເພິ່ນເອົາທິດສະດີການເຂົ້າມາວຽງຈັນຄືແຕ່ກີ້ຫັ້ນ ໃຫ້ຄົນເປັນບ້ານຳສິລະປະ ເປັນນຳຟ້ອນ ເປັນບ້ານຳຟ້ອນ ເປັນບ້ານຳຮ້ອງເພງຫັ້ນນະ. ອັນນີ້ກໍບົກຜ່ອງທີ່ສຸດ ບໍ່ຍອມໃຫ້ປະຊາຊົນສົນທະນາກັນເລື່ອງເອົາຊີວິດລອດ ເລື່ອງອັນນ່າ ຄວາມເປັນໄປເປັນມາຂອງນ້ຳ ມັນເປັນຄືແນວໃດ. ອັນນີ້ລະເພິ່ນປາດອັດເພິ່ນຮີທີ່ສຸດ ພີ່ນ້ອງເອີຍ ບົກຜ່ອງທີ່ສຸດ. ເຮົາເຫັນຄວາມສູນເສຍຂອງຄົນລາວນີ້ນະ ເຮົາກະເຫັນດ້ວຍ ເຮົາເຫັນມາທາງຂ່າວເນາະ ແຕ່ວ່າການໄປສຳຜັດຕົວຈິງແຮງຊິໜັກກວ່ານີ້ ເຮົາບໍ່ຈັກ. ໃນພູມິພາກຫົກແຂວງຫັ້ນນະ ແຂວງໜັກໆ ໂຮງຮຽນກໍບໍ່ທັນໄດ້ເປີດ ລູກເຕົ້າເດັກນ້ອຍຍົວະຍຸກກັນເຕັມສະຢູ່ ທັງໆທີ່ເວລານັ້ນຫັ້ນນະ ຫຼາຍພາກສ່ວນເຂົາເຈົ້າເຂົ້າໂຮງຮຽນແລ້ວ ເຂົາເຂົ້າອາທິດໜຶ່ງ ສອງອາທິດ ສາມອາທິດ ມັນກະ ການຮຽນມັນກະກາຍໄປແລ້ວເດ້. ບົດນັ້ນບົດນີ້ແລ້ວເດ້ ແຕ່ວ່າພວກນີ້ຍັງບໍ່ທັນໄດ້ເລີ່ມຕົ້ນ. ອັນນີ້ແມ່ນຂໍ້ບົກຜ່ອງຂອງລັດທີ່ສຸດເນາະ. ຍານາງຄຳແພງ ເຊີນປະກອບສ່ວນນະ ເຮົາຊິໄປໂຕໃໝ່ ເຮົາຊິໄປເວົ້າເລື່ອງ ເພິ່ນຊິເຮັດຈັ່ງໃດ ປີຊິມານີ້ ເພິ່ນຊິສ້າງເຮືອນແບບໃດ ເພິ່ນຊິມີການບອກເຕືອນປະຊາຊົນບໍ່ ຍານາງ ວ່າເພິ່ນປ່ອຍເຂື່ອນແລ້ວເດີ ເຮົາຢາກໃຫ້ເພິ່ນເຮັດຈັ່ງຊັ້ນ. ປີຈະມານີ້ ຖ້າແມ່ນອັນນັ້ນ ເຮົາກໍຊິເວົ້າຢູ່ຈັ່ງຊີ້ລະ ເພາະວ່າຊີວິດຂອງເຊື້ອຊາດລາວ ປະຊາຊົນລາວຢູ່ເມືອງລາວ ມັນຢູ່ກັບຄວາມສ່ຽງແຫຼະ. ອັນນີ້ບໍ່ແມ່ນເຮົາຍຸຍົງສົ່ງເສີມ ເຮົາຢາກມາບອກເລົ່າໃຫ້ເພິ່ນຮູ້ເນາະ. ເຊີນຍານາງ. ແມ່ນແຫຼະຍາເອື້ອຍ ເພາະວ່າພວກເພິ່ນນັ້ນພະຍາຍາມທີ່ສຸດປົກປິດຂ່າວສື່ສານ ເຟສບຸກ ອອນລາຍຕ່າງໆ ຖ້າຜູ້ໃດລະເມີດ ເພິ່ນກໍຖືກຈັບຖືກກຸມ ບໍ່ໃຫ້ພີ່ໃຫ້ນ້ອງປາກໄດ້ໄອດັງຫຍັງທັງໝົດ. ເພິ່ນປິດໄດ້ ເພິ່ນກໍຍັງຊິປິດ. ແມ່ນຫຍັງເພິ່ນຊິໄປແຈ້ງຂ່າວວ່າ ຊິສ້າງເຂື່ອນຢູ່ບໍ່ຫັ້ນເດີ ຂ້ອຍຊິເຮັດອັນນັ້ນເດີ ເພິ່ນຊິເຮັດຊັ້ນບໍ່? ເພິ່ນກໍບໍ່ເຮັດ ແລ້ວເພິ່ນກໍເຊື່ອງຢູ່ເຊື່ອງກິນແຫຼະ ວ່າມາສ້າງເຂື່ອນກັບ ລວມກັບນາຍທຶນ. ອັນນັ້ນຍັງວ່າໃຫ້ມີການວຽກງານໃຫ້ພີ່ໃຫ້ນ້ອງ ເພິ່ນບໍ່ໄດ້ເອົາໃດ ເພິ່ນເອົາພຸ້ນ ເອົາຫວຽດນາມ ເອົາແກວພຸ້ນ. ພີ່ນ້ອງເຮົາລະ ພີ່ນ້ອງເຮົາຊິເຮັດຫຍັງລະ? ວຽກງານການທຳກໍບໍ່ມີ ຈັ່ງວ່າແຕກຕື່ນໄປບ້ານພີ່ເມືອງນ້ອງໃກ້ຄຽງ ຄືຫຍັງເອື້ອຍວ່າເນາະ. ບາດນີ້ຄັນມາເວົ້າເລື່ອງເຂື່ອນນີ້ກໍຄືກັນແຫຼະ ເຊປ່ຽນເຊນ້ຳນ້ອຍແຕກຫວ່າງປີກ່ອນນີ້ ກໍຕື່ນເຕັ້ນກັນແມ່ນບໍ່? ຕົກອົກຕົກໃຈ ເພາະວ່າມັນເກີດຂຶ້ນໂດຍກະທັນຫັນ. ລະບາດນີ້ຄ່າຊົດເຊີຍອີ່ຫຍັງກໍບໍ່ທັນມີ ບໍ່ທັນທົ່ວທັນເຖິງ ບໍ່ໄດ້ກໍມີຜູ້ຕາຍກໍຕາຍໄປແລ້ວໄປແມ່ນບໍ່? ທັບຖົມໄປ ການຊ່ວຍເຫຼືອຢູ່ໃສ? ຄືດຽວນີ້ນະ ນ້ຳຖ້ວມ ເພິ່ນມີບໍ່? ອັນນ່າ ໜ່ວຍນັ້ນຢູ່ເມືອງນັ້ນເດີ ເພິ່ນມີການແຈກເຂົ້າແຈກນ້ຳບໍ່? ມີຢູກມີຢາ ມີການແພດ ມີການປິ່ນປົວເດັກຜູ້ຍິງບໍ່? ຜູ້ຖືພາ ຜູ້ເຖົ້າແກ່ ເພິ່ນກໍບໍ່ໄດ້ວ່າ ບໍ່ເຫັນອອກມາຖະແຫຼງການວ່າ ກົມການຊ່ວຍເຫຼືອຫັ້ນຢູ່ໃສ? ຄັນວ່າເປັນໃນໂລກເສລີນີ້ນະ ທີ່ວ່າພວກເຮົາຢູ່ນີ້ ໂອ້ຍ ເຂົາປະກາດເປັ່ງໆ ເປັນຊົ່ວໂມງນີ້ນະ ເຂົາອອກມາໂລດວ່າຜູ້ນັ້ນໄປຫັ້ນເດີ ຜູ້ນີ້ມານີ້ເດີ ມີນຳເບີໂທວ່າ 911 ແມ່ນບໍ່? 911 ອັນນີ້ເພິ່ນມີບໍ່ລະ? ເຖິງວ່າມີ ເພິ່ນຊິຮັບບໍ່ລະສາຍ? ເຫັນຫຼາຍຄົນໂທໄປມິດຈີລີ. ອ້າວ ບາດນີ້ແຕກຕື່ນ ພາກັນໜີນ້ຳໜີ ຂຶ້ນໄປຢູ່ໂຄກ ຂຶ້ນໄປຢູ່ໂຄກແລ້ວ ຄັນເຈັບຄັນໄຂ້ລະ ພວກຊິເຂົ້າໄປກໍບໍ່ມີ ເຮືອຊິໄປກໍບໍ່ມີ ຍົນຊິໄປກໍບໍ່ທົ່ວບໍ່ເຖິງ ມີຢູ່ເຮືອ ກໍເຮືອຊ່ວງເຮືອຫຍັງ ເຮົາກໍເຫັນພີ່ໆນ້ອງໆຊ່ວຍກັນ. ໃສລະລັດຖະບານ ຢູ່ໃສລະອັນພັກລັດຫັ້ນ? ພີ່ນ້ອງເຮົາຫັ້ນຊິຈົມນ້ຳເບິດແລ້ວ ຍັງບໍ່ມີການຊ່ວຍເຫຼືອຢູ່ເນາະ. ກະຈັ່ງວ່ານັ້ນແຫຼະ ແຕ່ກ່ອນຍັງວ່າເຊປ່ຽນເຊນ້ຳນ້ອຍແຕກ ກໍເປັນສອງບ່ອນຫຼືວ່າສາມ ດຽວນີ້ມັນເກືອບທົ່ວປະເທດ ເຄິ່ງປະເທດແມ່ນບໍ່? ຄົນຕັ້ງເທົ່າໃດລ້ານໃດແສນທີ່ວ່າຖືກໄພອັນຕະລາຍໃນຄັ້ງນີ້ ເພິ່ນຊິເຮັດຈັ່ງໃດລະ? ຊ່ວຍເຫຼືອກໍບໍ່ມີການເຕືອນລ່ວງໜ້າ ຫຼືວ່າເປັນແລ້ວກໍມີການຊ່ວຍເຫຼືອ ຕັ້ງຈຸຕັ້ງໜ່ວຍຢູ່ບ່ອນຫັ້ນບ່ອນນີ້ ຊ່ວຍພີ່ຊ່ວຍນ້ອງ ປະກາດອອກທາງການວິທະຍຸບໍ ກະຈາຍສຽງບໍ ທີວີອອກຂ່າວທົ່ວປະເທດ ເຮັດແດ່ລະ ເປັນຫຍັງທ່ານຜູ້ນຳຄືບໍ່ເຫັນຫຍັງ? ຄືມິດຄືຫອຍໄຂ່ນີ້ເນາະ. ເອົາ ເຊີນຫຍັງເອີຍ. ເຈົ້າ, ການບົກຜ່ອງເບິດທຸກຂະແໜງ ເຖິງຂ່າວສານ ການຊ່ວຍເຫຼືອ ການ ອັນນ່າ ອີສັງເຂົາເອີ້ນ ໄພພິບັດຂ້າງໜ້ານະ ເລື່ອງອະນາຄົດມັນຊິເປັນຈັ່ງໃດ ການອັນນີ້ຍັງບົກຜ່ອງທີ່ສຸດຫັ້ນນະ. ເຮົາຊິເວົ້າເລື່ອງການສື່ສານກ່ອນ. ເວົ້າແລ້ວກໍເວົ້າອີກ ສຸດແລ້ວຂ້າພະເຈົ້າກໍຍັງເວົ້າ ເຂື່ອນເຊປ່ຽນເຊນ້ຳນ້ອຍແຕກ ມັນກາງຄືນ ບໍ່ມີໃຜໄລຟ໌ສົດ. ມັນມາຮຶບບາດດຽວ 7 ໂມງ 8 ໂມງກາງຄືນ ມັນກະໜີຕາຍກັນ ຮ້ອງໄຫ້ຢູ່ໃນສາຍນ້ຳພຸ້ນ. ນ້ຳມັນຕົກມາຕັ້ງແຕ່ເທິງສູງພຸ້ນ ເທິງພູພຸ້ນ ພູຫຼວງພຸ້ນ ມັນ ຄວາມແຮງຂອງມັນຊິສ່ຳໃດຫັ້ນນະ ກະແຕກຊະແຕກຊາຍ ບໍ່ມີໃຜໄລຟ໌ສົດ. ລາງຄົນກໍບໍ່ໄດ້ນຸ່ງເຄື່ອງນຸ່ງຂອງ ໄປເບິດນຳນ້ຳນຳໃນ ຕາຍກໍບໍ່ມີ ອັນນ່າ ຍອດວ່າເທົ່ານັ້ນເທົ່ານີ້ ຍັງເປັນສິ່ງທີ່ຖົກຖຽງກັນຢູ່ຫັ້ນນະ. ບາດນີ້ເວົ້າເລື່ອງສົ່ງຂ່າວເນາະ ຄົນລາວເຮົານີ້ ເຂົາເບື່ອ ເຂົາເບື່ອການຕິດຕາມຂ່າວຈາກສະຖານີໂທລະທັດຂອງພັກລັດ. ເພິ່ນບໍ່ເວົ້າຄວາມຈິງ ເພິ່ນລາຍງານດອກໄມ້ ເພິ່ນວ່າບໍ່ໃຫ້ອັນນັ້ນ ໃຫ້ຕິດຕາມນຳຂ່າວນຳພັກລັດ. ທ່ານປິ່ນປາດຖະໜາວ່າ ເຂົາອາໄສພັກລັດຂອງເພິ່ນຫັ້ນນະ ຂອງ ອັນ ຄະນະບໍລິຫານ ຊິເປັນ KPL ອັນໃດກໍແລ້ວແຕ່ທີ່ຂຶ້ນກັບພັກລັດຫັ້ນ ອວຍກັບພັກລັດຫັ້ນ ບໍ່ມີກະແສໃຫ້ຄວາມກະຈ່າງແຈ້ງ ທີ່ແນ່ນອນສ່ຳເຂົາໄລຟ໌ສົດ. ປະຊາຊົນກໍມີມືຖືເບິດເກືອບທຸກຄົນ ນ້ອຍໆກໍຍັງຈັກເຮັດເລື່ອງໄລ ເຂົາກໍໄລຟ໌ສົດເປັນສະໜັ່ນຢູ່ ເພາະສະນັ້ນເພິ່ນແພ້ນີ້ນະ ເພິ່ນເສຍໃຫ້ເຂົາໂຕນີ້ ເພິ່ນເສຍປຽບໃຫ້ປະຊາຊົນຢ່າງໜັກ ເລື່ອງຂ່າວສົດນີ້ ເພິ່ນຈັ່ງວ່າເພິ່ນບໍ່ອ້າປາກຄູ່ມື້ນີ້. ເພິ່ນຊິໄປຈັບໃຜກໍບໍ່ໄດ້ ເພິ່ນຊິວ່າເຂົາໄລຟ໌ສົດຂາຍໜ້າເພິ່ນກໍບໍ່ໄດ້. ອ້າວ ຄົນມັນຊິໜີຕາຍມັນກໍອັນນັ້ນ ແຕ່ວ່າຄູ່ມື້ນີ້ນະ ການ ອັນນ່າ ກະຕືລືລົ້ນບໍ ຫຼືວ່າການປ້ອງກັນການອັນໃດຂອງເຂົາ ເຂົາບໍ່ມີໄຟຟ້າ ເຂົາກໍເອົາ ເຂົາກໍນິຍົມກັນໝໍ້ສາກໄຟຫັ້ນ ມັນກໍພໍສາກໄດ້ ມືຖື ຈັ່ງຊັ້ນແຫຼະ ມັນຈັ່ງບໍ່ຕາຍ ຄົນເຮົາ ມັນບໍ່ຕາຍຍ້ອນມືຖືເດ້ ນີ້ນະ ຄົນນີ້ມັນບໍ່ຕາຍຍ້ອນມືຖື ໄລຟ໌ສົດອີກ ອອກມາຮ້ອງໂຮວ່າ ຂ້ອຍຢູ່ຫັ້ນເດີ ຂ້ອຍຢູ່ນີ້ເດີ ມາເອົາຂ້ອຍແດ່. ມັນກໍຍັງພໍໄດ້ຕິດຕໍ່ໝູ່ກອງອັນນັ້ນອັນນີ້ ມີເຟສບຸກນີ້ນະ ມັນຈັ່ງບໍ່ຕາຍ ມັນກໍອອກມາໂລດ ຢູ່ຫັ້ນຢູ່ນີ້ ເພິ່ນກໍໄປເອົາທັນແດ່ ເພິ່ນກໍ ອັນນ່າ ພີ່ນ້ອງເຂົາໄປເອົາແດ່ ອີ່ສັງແດ່ ມັນກໍຊ່ວຍເຫຼືອກັນຊ້ຳຕາຍຫັ້ນແຫຼະ. ແລ້ວກະ ອັນນ່າ ສິ່ງທີ່ເຂົາເຮັດຄູ່ມື້ນີ້ ເພິ່ນກໍເລີຍປາກບໍ່ໄດ້ ເພິ່ນກໍເລີຍບໍ່ມີທາງແກ້ ມີແຕ່ຄຳຖາມຂອງເຂົາ ນ້ຳມາແຕ່ໃສ? ເພິ່ນບໍ່ມີຄຳຕອບໃຫ້ເຂົາ ເພິ່ນບໍ່ມີຄຳຕອບ ນອກຈາກເພິ່ນບໍ່ມີຄຳຕອບແລ້ວ ເພິ່ນເບິ່ງປາກຄົນເດ້ຄູ່ມື້ນີ້ ເພິ່ນມີປາກໄວ້ນາບ ເຫັນບໍ່? ຄຳອັນນັ້ນເຂົາເວົ້າໃຫ້ມັນລຽນກັນ ມີປາກໄວ້ນາບຂູ່ ມີຫູຫາເລື່ອງ ຄູ່ມື້ນີ້ ຫູຫາເລື່ອງນຳປະຊາຊົນວ່າມັນຊິເວົ້າໃຫ້ພັກໃຫ້ລັດວ່າແນວໃດ ເຂື່ອນໂຕໃດຊິແຕກ ເຂື່ອນໂຕໃດເພິ່ນປ່ອຍນ້ຳ ປະຊາຊົນເວົ້າບໍ່ໄດ້ ເຮົາເຫັນຄວາມຢ້ານກົວຂອງປະຊາຊົນ ເພາະວ່າເພິ່ນບໍ່ອຸ້ມຊູເລື່ອງສິດທິມະນຸດຂອງປະຊາຊົນ ປະຊາຊົນອອກມາຂ່າວມາທຳອິດນີ້ ມັນບໍ່ແມ່ນນ້ອຍໆເດ້ ໜາຫູ ແຕ່ວ່ານີ້ ຄູ່ມື້ເຮົາໄປຫາຄລິບຫັ້ນມາລຳມາກອຍໄປ ລາງຄົນກໍຢ້ານກໍລົບຄລິບຖິ້ມ ແຕ່ວ່າຄັນຜູ້ໃດສະຫຼາດ ຜູ້ໃດເພິ່ນອັນນັ້ນ ເພິ່ນກໍໂຫຼດໄວ້ ມັນກໍຍັງຢູ່ຄືເກົ່າຫັ້ນແຫຼະ ແຕ່ວ່າຫຼາຍຄົນກໍເຜີ ຄືຂ້າພະເຈົ້າ ລາງອັນກໍເຜີ ມີແຕ່ແຊໄວ້ຊື່ໆ ບັດໄປຫາຄືນບໍ່ເຫັນ ອ້າວ ນາງອັນນີ້ສະມາຂີ້ຢ້ານແທ້ ທ້າວອັນນີ້ສະມາຂີ້ຢ້ານແທ້ ມັນລົບຖິ້ມລາງເທື່ອຫັ້ນນະ ມັນຢ້ານ ເພາະວ່າເພິ່ນນາບເພິ່ນຂູ່ເຂົາ ເພິ່ນຊິຫາເລື່ອງ ຈັບເລື່ອງກຸມເຂົາວ່າຂາຍໜ້າຂາຍຕາຈັ່ງຊັ້ນນະ ຜູ້ໃດເຄີຍຈົ່ມໃຫ້ວ່າອັນນັ້ນ ໂອ້ຍ ນ້ຳມາແຕ່ໃສ ອັນນ່າ ເກີດເປັນຊາດໜ້າຊິເກີດເປັນໝາດອກ ຫັ້ນນະ ດີກວ່າເປັນຄົນລາວແນ່ ຫັ້ນ ອັນນີ້ກໍມີຢູ່ໃນຄລິບຫັ້ນ ເກີດຊາດໜ້າຊິເກີດເປັນໝາດອກ ດີກວ່າເກີດເປັນຄົນລາວ ໃຫ້ພີ່ນ້ອງເຂົ້າໃຈ ລາງຄົນກໍລຶບຄລິບຖິ້ມ ເຂົ້າໄປ ເຮົາໄປຫາເບິດບໍ່ເຫັນ ເຫັນພໍລິບລັບຄາວໜຶ່ງ ແລ້ວເຂົາກໍລຶບຖິ້ມ ອັນນີ້ແມ່ນຄວາມໃນໃຈຂອງປະຊາຊົນເຮົາ ແຕ່ວ່າສ່ວນເລິກ ຄັນວ່າປາໃຫ້ ອັນນ່າ ປາກໄດ້ເວົ້າ ຄືຊິ ອັນນ່າ ຫູຂອງພາກລັດນີ້ມັນສອດສອງຫູພໍແຮງນະ ບໍ່ມີແນວຊິແບບໄຫວລະ ປະຊາຊົນບໍ່ມີຄວາມດີອົກດີໃຈ ເພາະວ່າເຂົາທຸກ ທຸກລະແມ່ນໃຜ? ແມ່ນເຂົາເປັນຜູ້ທຸກ ຜູ້ເພິ່ນມີເງິນມີຄຳ ຜູ້ເພິ່ນມີໂຄງການໄປເຊັນສັນຍາເຮັດເຂື່ອນຫັ້ນ ເພິ່ນບໍ່ທຸກ ເພິ່ນຍັງຢູ່ເຮືອນແອ ເພິ່ນຍັງກິນແຊບ ນຸ່ງອຸ່ນ ຂັບລົດດີຄືເກົ່າ ຊີວິດຂອງເພິ່ນບໍ່ໄດ້ສະທັນສະເທືອນອີ່ສັງ ຊີວິດຂອງເພິ່ນບໍ່ໄດ້ຮັບຄວາມເດືອດຮ້ອນ ຄືກັນກັບພີ່ນ້ອງປະຊາຊົນຫົກແຂວງນີ້ ທັງໆທີ່ເພິ່ນຫັ້ນເປັນຜູ້ກໍ່ເຫດຫັ້ນນະ ເຮົາຊິເວົ້າຄືແນວນັ້ນ ອັນນ່າ ບໍ່ແມ່ນຍຸແຍ່ປະຊາຊົນລາວໃຫ້ເຂົ້າໃຈຄືແນວນີ້ ມັນເປັນຂອງມັນແນວນີ້ ຄົນເຮົານີ້ນະ ມັນບໍລິຫານປະເທດດ້ວຍຄວາມບໍ່ສະຫງ່າງາມ ດ້ວຍຄວາມບໍ່ຊອບທຳ ດ້ວຍຄວາມທີ່ວ່າບໍ່ເອົາປະຊາຊົນເປັນໃຫຍ່ ເປັນເຈົ້າຂອງປະເທດນີ້ນະ ມັນກໍເປັນຄືແນວນັ້ນ ຂ້າພະເຈົ້າຊິປຽບທຽບໃຫ້ຟັງ ເລື່ອງໄພພິບັດຢູ່ຕ່າງປະເທດນີ້ ຫຼາຍຄົນວ່າ ເອື້ອຍອັນນີ້ ຍານາງອັນນີ້ ຄືເວົ້າຕັ້ງແຕ່ຕ່າງປະເທດມາໃຫ້ຟັງແທ້ ກໍບໍ່ຈັກບໍ່ວ່າເມືອງລາວທຸກ ຂ້າພະເຈົ້າຮູ້ວ່າເມືອງລາວຫັ້ນຍັງທຸກ ແຕ່ວ່າພວກມີຫັ້ນກໍຫຼາຍເດ້ ພວກເພິ່ນມີໂອກາດກິນເງິນກິນຄຳຫັ້ນນະ ສ້າງເຂື່ອນສ້າງອັນນັ້ນ ເພິ່ນກໍຫຼາຍຄືກັນໃດ໋ ຄັນເຮົາຊິຖຽງຄື ຄັນເພິ່ນມີໂອກາດກິນເງິນກິນຄຳຫັ້ນນະ ເພິ່ນເປັນສັງເພິ່ນບໍ່ສ້າງຄວາມໝັ້ນຄົງໃຫ້ແກ່ຊີວິດຂອງປະຊາຊົນນຳຫັ້ນນະ ເປັນຫຍັງເພິ່ນຈັ່ງປ່ອຍປະລະເລີຍ? ຂ້າພະເຈົ້າຊິປຽບທຽບການຢຽວຢາ ການຊ່ວຍເຫຼືອຂອງຕ່າງປະເທດນີ້ນະ ໃຫ້ເອົາເປັນແບບຢ່າງພວກເຈົ້າ. ຄົນເຮົານີ້ບໍ່ແມ່ນວ່າເປັນຄົນຝຣັ່ງ ບໍ່ແມ່ນເປັນຄົນຊາດຄົນນັ້ນຊາດນີ້ຈັ່ງຊິສູງສົ່ງ. ຊີວິດຂອງຄົນນີ້ນະ ມີຄ່າເທົ່າກັນ ມີຄ່າເທົ່າກັນ. ເຂົາເອີ້ນຄວາມສະເໝີພາບໃນ ອັນນ່າ ກົດເກນຂອງມະນຸດໃນໂລກນີ້ ມັນຄວາມສະເໝີພາບ. ເພາະສະນັ້ນແຫຼະ ເຂົາເຮັດແນວໃດຫັ້ນນະ ໃຫ້ປະຊາຊົນເຂົາ ລະດັບຂອງເຂົາຫັ້ນນະ ສິດທິຂອງເຂົາຫັ້ນນະ ລະດັບສູງ. ເຮົາກໍຢາກໃຫ້ປະຊາຊົນມີສິດທິລະດັບສູງຄືກັນກັບປະຊາຊົນຕ່າງປະເທດ. ໃຫ້ຮູ້ຈັກ ຮູ້ຮ້ອນ ຮູ້ໜາວ ຮູ້ຄວາມເຈັບຄວາມເປັນ. ເຂົາຊ່ອຍກັນຢູ່ນີ້ນີ້ນະ ບໍ່ແມ່ນເຂົາຊ່ອຍທຳມະດາ ເຂົາຊ່ອຍຈົນບໍ່ໃຫ້ປະຊາຊົນປາກ. ບໍ່ມີເງິນເຂົາໄປຢືມ ຢືມຈາກປະເທດເຂົາເອງຫັ້ນແຫຼະ. ງົບຂອງຊາດນີ້ເບິດ ເຂົາກໍຢືມ. ອັນນ່າ ໄຟໄໝ້ 6 ຊົ່ວໂມງໃກ້ບ້ານຂ້າພະເຈົ້ານີ້ ເບິດ 7 ບິລລຽນເດ້ 7,000 ລ້ານ. ບໍ່ແມ່ນວ່າບໍ່ໃຫ້ປະຊາຊົນອັນນັ້ນເດ້ ໃຊ້ເຈົ້າຄືນໝົດທຸກອັນ. ສິ່ງທີ່ເຈົ້າສູນເສຍ ບໍ່ແມ່ນວ່າຊິຖາມກີ້ ຖາມກີ້ ຄືທ່ານເດັກສະໜາມໄຊເດ້ ໂຈດໄວ້ເດີພີ່ນ້ອງ. ລົດອີແຕນຮ້າງບໍ ລົດຈັກເພບໍ ອັນນັ້ນໂຈດໄວ້ ໂຈດໄວ້ກໍເປັນນາຍເຈ້ຍຊື່ໆ ເພິ່ນກໍບໍ່ຄືນເງິນໃຫ້ ເພິ່ນກໍບໍ່ເຮັດຫຍັງໃຫ້ຫັ້ນນະ ເພິ່ນກໍໄດ້ຫຼອກລວງປະຊາຊົນໃນ ເພິ່ນຊິຄືນ. ຄັນຢູ່ນີ້ໂຈດໄວ້ເຂົາເອົາໃຫ້ເດ້ ຄອບຄົວເທົ່ານັ້ນເທົ່ານີ້ ເຮືອນຊານນີ້ ໄປເບິ່ງລັກສະນະຂອງເຂົາກະ ບໍ່ແມ່ນຊິວ່າກິນເງິນກິນຄຳສໍ້ໂກງ ໃດເຂົາເຮັດແທ້ທຳຈິງ. ເຮືອນຊານຜູ້ໃດເສຍຫາຍເທົ່ານັ້ນເທົ່ານີ້ ເຂົາມີຂໍ້ມູນເກັບກຳເບິດ ເພາະວ່າເຮືອນຊານຂອງເຂົາຫັ້ນນະ ມັນມີຂໍ້ມູນຢູ່ໃນແບັງແລ້ວ ລາຄາເທົ່າໃດເທົ່າໃດ ມັນເປັນຄືແນວນັ້ນ ບໍ່ແມ່ນຂໍ້ມູນເຮືອນຄືຄົນລາວ ມັນມີເທົ່າໃດເທົ່າໃດກໍບໍ່ຈັກ ຂໍ້ມູນລົດລາງຄືກັນ ລົດລາງ ຂອງສິ່ງໃຊ້ສິ່ງຂອງ ເຂົາກະຂຶ້ນທະບຽນຄືກັນ ລົດຂອງຜູ້ໃດກໍບໍ່ແມ່ນລົດເຖື່ອນ ລົດອອກຈາກຫ້າງ ອ້າວ ນາງອັນນີ້ຊື້ລົດ 2017 ນັ້ນ ມັນໄປແລ້ວເດ້ກັບນາງ ມັນກໍມີຂໍ້ມູນໃຫ້ໃຊ້ເຂົາແລ້ວເດ້ ມັນກໍບໍ່ໄດ້ຍາກ. ນາງອັນນີ້ມີເມເຊດີ 2019 ຊື້ ມັນໄປນຳໜ້າ ເຂົາກໍຕ້ອງໄດ້ໃຊ້ຈຳນວນເງິນເທົ່ານັ້ນຫັ້ນນະ ມັນເປັນຄືແນວນັ້ນ ເພາະວ່າເຂົາບໍ່ສໍ້ບໍ່ໂກງກັນ ເຂົາເຮັດເປີດອົກໃສ່ກັນ ກໍຈັ່ງວ່າປະຊາຊົນຂອງເຂົາຫັ້ນນະ ຫຼັງຈາກເຂົາໄດ້ຮັບການຢຽວຢາ ເຂົາກໍດີໃຈຄືນ ທຳງານ ເສຍພາສີໃຫ້ລັດຄື ເສຍພາສີໃຫ້ລັດຖະບານ ເຂົາກໍດີໃຈ ເພາະວ່າລັດຖະບານເບິ່ງແຍງເຂົາ. ບັດນີ້ເຮົາມາທຽບໃສ່ເມືອງລາວພີ່ນ້ອງ ມັນໂລດມືດປານກຳຕາເດ້ ເພິ່ນຊິໃຊ້ພວກພີ່ນ້ອງບໍ່? ຕັ້ງແຕ່ສະໜາມໄຊຫັ້ນຍັງບໍ່ທັນໄດ້ ເຮັດຈັ່ງໃດພີ່ນ້ອງຊິຫາງທ່າເອົານະ ຂ້າພະເຈົ້າກໍຮູ້ຈັກຢູ່ດອກ. ເພິ່ນເວົ້າຄວາມເສຍຫາຍເທົ່ານັ້ນເທົ່ານີ້ ເພິ່ນຊິລົງເລິກ ພໍ່ບ້ານຕາແສງເພິ່ນ ຜູ້ອຳນາດການປົກຄອງເພິ່ນຊິໄປເກັບກຳ ພີ່ນ້ອງ ລັດຖະບານລາວຖັງແຕກນະ ລັດຖະບານລາວບໍ່ມີເງິນເດ້ ແຕ່ນາຍທຶນມີເງິນເດ້. ຜູ້ໃດນາຍທຶນ? ພັກລັດເປັນນາຍທຶນ ສັກດິນາຂອງລາວ ຂອງປະເທດລາວ ສປປ ລາວ ຄົນໃໝ່ ບໍລິສັດຫ້າງຮ້ານມີເງິນ ແຕ່ປະເທດທຸກຍາກ ພວກທ່ານຊິໄປເອົານຳໃຜ? ຄັນຊິໄປເຄລມເງິນນຳສະຫະປະຊາຊາດວ່າໄພພິບັດ ກໍໜ້າອາຍເຂົາ ໜ້າອາຍຕິ ໂຕສ້າງເຂື່ອນ ໂຕໄຂນ້ຳອອກຈາກເຂື່ອນຫັ້ນນະ ຊິໄປບອກເຂົາວ່າໄພພິບັດມັນຊິເປັນບໍ່? ຂ້າພະເຈົ້າກໍຍັງວ່າທ່ານສະເຫຼີມໄຊກໍດີ ທ່ານທອງລຸນກໍດີ ຄັນຊິມາຕົວະສະຫະປະຊາຊາດ ມື້ອື່ນມື້ຮືນີ້ນະ ກໍມາແລ້ວນີ້ ທິດໜ້ານີ້ມາແຫຼະ. ຄັນຊິເອົາຄວາມນັ້ນມາຕົວະຫັ້ນ ຢ່າເຖາະ ພວກທ່ານຊິບາບ ວ່າປະຊາຊົນລາວຖືກໄພພິບັດ ຢ່າ ຂ້າພະເຈົ້າຂໍຮ້ອງ ເພາະວ່າກຳເວນຊິເຮັດພວກທ່ານຫັ້ນຍົນຕົກ ກຳເວນຊິເຮັດໃຫ້ພວກທ່ານຈິບຫາຍວາຍວອດ ພວກທ່ານຕົວະເອົາເງິນເຂົາໄປຫັ້ນນະ. ຢາກເວົ້າຄືແນວນັ້ນເນາະ ຍານາງແພນ ສະຫຼຸບຊະ ໂຕນີ້ເຮົາຊິໄປຂໍ້ໃໝ່ເຊີນນະ. ກໍແມ່ນລະຍາເອື້ອຍເນາະ ເພາະວ່າບ້ານບໍ່ມີກົດໝາຍ ບໍ່ສັກສິດເນາະ ບ້ານເຮົານີ້ບໍ່ມີກົດໝາຍ ວ່າສິດເສລີພາບກໍບໍ່ມີທົ່ວເຖິງກັນ ສິດປາກເວົ້າກໍບໍ່ມີ ແມ່ນລະເມີດສິດທິຂອງປະຊາຊົນ ຂອງພໍ່ແມ່ພີ່ນ້ອງ ບໍ່ມີສິດມີສຽງ ເວົ້າຫຍັງກໍບໍ່ໄດ້ ຄືເວົ້າເລື່ອງເຮືອນຊັບສົມບັດທີ່ມັນລະລາຍໄປນຳນ້ຳນີ້ແຫຼະ ຊິໄປເວົ້ານຳໃຜ ຊິໄປຟ້ອງນຳໃຜ ມີບໍ່ບ່ອນໄປຟ້ອງຫັ້ນ ໂທໄປເພິ່ນຊິຮັບສາຍບໍ່ ໃຫ້ຈົດລົງ ຄືຍາເອື້ອຍວ່າຈົດລົງເອົາ ຈົດລົງບັນທຶກມ້ຽນ ແລ້ວໃຜຊິໃຊ້ຈ່າຍ ບໍ່ມີຜູ້ໃດຊົດເຊີຍໃຫ້ພີ່ໃຫ້ນ້ອງ. ຖ້າວ່າຫາກເປັນຢູ່ໃນໂລກເສລີເນາະ ເຂົາມີກົດມີເກນ ກົດໝາຍເພິ່ນສັກສິດ ມີກົດລະບຽບຄັກແນ່ ເປັນໄປຢູ່ບ້ານເຮົາເມືອງເຮົາ ລະມີແຕ່ພວກສໍ້ລາດບັງຫຼວງ ຊ່ອຍກັນໂກງ ຊ່ອຍກັນກິນ ຊ່ອຍກັນສ້າງຮັ່ງຄູນມີຂອງພວກພັກລັດເນາະ ທີ່ວ່າເພິ່ນມີສິດມີສຽງ ກົດໝາຍກົດລະບຽບເພິ່ນກໍຕັ້ງເອົາເອງ ກໍແມ່ນແລ້ວ ຕັ້ງເອົາເອງ ເວົ້າເອງກໍຖືກໝົດແຫຼະ. ບັດພີ່ນ້ອງປະຊາຊົນລະເວົ້າບໍ່ໄດ້ ເວົ້າຫຍັງກໍເວົ້າບໍ່ໄດ້ ມີແຕ່ຊິອຸ້ມ ມີແຕ່ຊິອຸ້ມຫາຍ ບັງຄັບໃຫ້ຫາຍເນາະ ຍາເອື້ອຍ. ເປັນຈັ່ງຊັ້ນໄປ ປະເດັນໃໝ່ຊະ ຍາເອື້ອຍ. ເຈົ້າ ອັນນ່າ ບອກອີກເທື່ອໜຶ່ງເນາະ ບອກອີກເທື່ອໜຶ່ງກ່ອນຊິຈົບເລື່ອງນີ້ ພີ່ນ້ອງ ປີໜ້ານີ້ມາອີກ ໃຫ້ພີ່ນ້ອງຕຽມອົກຕຽມໃຈ ເຮືອນຫຼັງໃດໃຫ້ມີເຮືອໄວ້ ເອົາສີໃຫຍ່ໆແດ່ ເອົາໃຫຍ່ໆແດ່ ເອົາເຮືອສັ່ງຈາກປະເທດໄທ ຄືເຮົາເຫັນເຮືອຢາງຫັ້ນ ສຳລັບໄວ້ໄດ໋ ອັນນີ້ບັນຫາສະເພາະໜ້າ ແນະນຳເນາະ ໃນການເປັນຫ່ວງ ອັນນ່າ ມາແຫຼະ ເດືອນ 9 ເດືອນ 10 ເດືອນ 8 ເດືອນ 9 ເດືອນ 10 ນີ້ຫາງໄວ້ ຄັນວ່າຫົວພາຍຸມາແລ້ວ ໃຫ້ຜູ້ທ່ານຫັ້ນມີເຮືອໄວ້ ແລ້ວກະເງິນຄຳອີ່ສັງກະມີໄດ້ປະສົບປະການ ໝູເຫັດເປັດໄກ່ກະຈັກຊິຈັ່ງໃດແຫຼະ ເລື່ອງເສດຖະກິດນີ້ມັນຢ້ານເດ້ ຊິການລົງທຶນ ຊຸດນີ້ຄັນວ່າຊິໄປຊື້ເປັດມາລ້ຽງ ກະຢ້ານພາຍຸມາ ອັນບັດແດງນີ້ ພະຍາປັດຂອດມາອີກເດ້ ເວົ້າບໍ່ສຸດ ອັນນ່າ ອີ່ຫຍັງເກາະ ອະຫິວາໄກ່ຫັ້ນນະ ມາອີກ ມາອັນ ອີ່ຫຍັງເກາະເພິ່ນເອີ້ນ ຫ່າເນາະ ຫ່າໄກ່ຫ່າເປັດຫັ້ນມາອີກ ຕາຍຫັ້ນນະ ບໍ່ຍັງອີກຫັ້ນນະ ອັນນ່າ ຊິລົງໄມ້ລົງມືຈັ່ງໃດ ນາງອັນໜຶ່ງເວົ້າເນາະ ໂອ້ຍ ພາຍເຮືອນຳໄຫ້ນຳ ພີ່ນ້ອງເອີຍ ຄວາມທຸກນີ້ສະມາຊິກັບມາຫາພວກພໍ່ຜູ້ຂ້າແທ້ເດ້ ອັນມີນາລາວວ່າ ມີນາກໍວ່າເຂ ຂ້ຽວດຳນາ ຂ້ຽວດຳນາຢ້ານບໍ່ທັນນ້ຳທັນໃນ ລາວວ່າ ກໍໄດ້ລົງເງິນລົງຄຳຈ້າງຄົນມາດຳ ລາວວ່າ ພີ່ນ້ອງໄຫ້ເດ້ ແນມເບິ່ງທົ່ງນາ ເຫຼືອງເບິດເຂົ້າໃນນາ. ຄັນລົງເງິນລົງຄຳໃຫ້ຄົນມານະ ມັນກໍເບິດເງິນຫັ້ນ ລາວວ່າ ມັນກໍບໍ່ມີແລ້ວ ຈ້າງຄົນມາດຳນາ ແລ້ວນາກໍມາລົ້ມຈັ່ງຊີ້ນີ້ ເຮັດຈັ່ງໃດ? ລາວກໍວ່າ ອັນນັ້ນແຫຼະ ຝາກຄວາມອັນນີ້ເຖິງພັກລັດ ຄວາມທຸກໃນຫົວອົກຂອງປະຊາຊົນເຮົາເນາະ. ກໍຢາກໄປຂໍ້ໃໝ່ ເຊີນທ່ານເຕັກນິກສຽງເພິ່ນເອົາບັນຫານະ ກົດໝາຍເລື່ອງສິດທິມະນຸດຍັງອ່ອນແອຫຼາຍ ອັນນີ້ລະ ເພາະວ່າມັນກ່ຽວດອງ ກ່ຽວກັນກັບອັນເລື່ອງສິດທິມະນຸດ ໃນການໄພພິບັດຄັ້ງນີ້ນີ້ ເຮົາກໍຢາກເອົາມາເລົ່າມາເວົ້າສູ່ພີ່ນ້ອງຟັງເນາະ. ກົດໝາຍສິດທິມະນຸດຢູ່ໃນປະເທດລາວຫັ້ນນະຍັງອ່ອນແອ. ອັນນ່າ ຄລິບຕໍ່ມາຂອງເອເຊຍເສລີເດີທ່ານເດີ. ຍັງອ່ອນແອ ທັງທາງດ້ານກົດໝາຍ ແລະ ທາງດ້ານປະຕິບັດຕົວຈິງ. ຜ່ານມາ ເຈົ້າໜ້າທີ່ທາງການລາວກໍໄດ້ປະຕິຮູບກົດໝາຍບາງຢ່າງ, ລວມທັງກົດໝາຍອາດຍາ, ແຕ່ຍັງບໍ່ປະຕິບັດຕາມກົດໝາຍເຫຼົ່ານັ້ນເລີຍ. ນັ້ນແມ່ນເນື້ອໃນຂອງບົດລາຍງານຂອງອົງການນິລະໂທດກຳສາກົນ ທີ່ໄດ້ສົ່ງໄປຫາອົງການສະຫະປະຊາຊາດ ໃນວັນທີ 11 ເດືອນກັນຍາ ປີ 2019 ນີ້, ກ່ອນສະຫະປະຊາຊາດຈະທົບທວນຄືນການນັບຖືສິດທິມະນຸດຢູ່ລາວໃນເດືອນມົກກະລາປີໜ້າ. ບົດລາຍງານນັ້ນແຈ້ງອີກວ່າ, ນັບແຕ່ກອງປະຊຸມທົບທວນຄືນການນັບຖືສິດທິມະນຸດຢູ່ລາວເມື່ອປີ 2015 ເປັນຕົ້ນມາ, ລັດຖະບານລາວຍັງຈຳກັດສິດເສລີພາບໃນການປາກເວົ້າອອກຂ່າວ, ໂຮມຊຸມນຸມ, ຍັງກັກຂັງ ແລະ ທໍລະມານປະຊາຊົນລາວທີ່ຕຳໜິຕິຕຽນລັດຖະບານ. ບໍ່ເທົ່ານັ້ນ, ລັດຖະບານລາວຍັງບັງຄັບຫາຍສາບສູນຄົນລາວຫຼາຍຄົນ. ກົດໝາຍກໍອະນຸຍາດໃຫ້ລັດຖະບານລ່ວງລະເມີດສິດທິຂອງປະຊາຊົນ. ຕຳຫຼວດກໍຈັບ ແລະ ກັກຂັງປະຊາຊົນ ໂດຍອ້າງວ່າພວກເຂົາມີເຈດຕະນາໂຄ່ນລົ້ມລັດຖະບານ ແລະ ລັດຖະບານຈັບກຸມພວກນີ້ກໍເພື່ອຄວາມໝັ້ນຄົງຂອງຊາດ. ນອກຈາກນັ້ນ, ດຳລັດວ່າດ້ວຍສະມາຄົມທີ່ປະກາດໃຊ້ໃນວັນທີ 15 ເດືອນພຶສຈິກາ ປີ 2017 ນັ້ນ ກໍໃຫ້ສິດ ແລະ ອຳນາດແກ່ລັດຖະບານ. ລັດຖະບານສາມາດຄວບຄຸມການຈັດຕັ້ງ ແລະ ການດຳເນີນງານຂອງສະມາຄົມອົງການຕ່າງໆໃນປະເທດລາວ. ລັດຖະບານມີສິດຕິດຕາມການເຄື່ອນໄຫວທັງທາງດ້ານການເງິນ ແລະ ວຽກງານຂອງສະມາຄົມອົງການຢ່າງໃກ້ຊິດ, ມີສິດປະຕິບັດວິໄນ ແລະ ລົງໂທດອົງການທີ່ບໍ່ປະຕິບັດຕາມດຳລັດດັ່ງກ່າວ. ອີກດຳລັດໜຶ່ງ, ດຳລັດທີ 327 ກໍໃຫ້ສິດແກ່ລັດຖະບານ ມີສິດປັບໃໝ, ລົງໂທດ ແລະ ສຶກສາອົບຮົມປະຊາຊົນລາວ ຜູ້ໃຊ້ອິນເຕີເນັດ, ລົງຮູບ, ລົງຂ່າວ, ລົງວິດີໂອ ແລະ ອອກຄຳຄິດຄຳເຫັນຕ້ານລັດຖະບານ ທາງສື່ສັງຄົມອອນລາຍ ແລະ ອື່ນໆ. ກົດໝາຍອາດຍາ ມາດຕາທີ 65 ກໍບົ່ງໄວ້ວ່າ ຜູ້ໂຄສະນາຕ້ານສາທາລະນະລັດປະຊາທິປະໄຕປະຊາຊົນລາວ ຈະຖືກປັບໃໝໃນລະຫວ່າງ 500,000 ກີບ ແລະ 10 ລ້ານກີບ ແລະ ຈະຖືກລົງໂທດຈຳຄຸກໃນລະຫວ່າງ 1 ປີເຖິງ 5 ປີ. ໃນດ້ານການບັງຄັບຫາຍສາບສູນ, ອົງການນິລະໂທດກຳສາກົນກໍລາຍງານວ່າ ລັດຖະບານລາວຮັບປາກວ່າຈະສືບສວນສອບສວນການຫາຍສາບສູນຂອງທ່ານ ສົມບັດ ສົມພອນ ແລະ ກໍລະນີຫາຍສາບສູນອື່ນໆ, ແຕ່ໃນສະພາບຄວາມເປັນຈິງ, ການສືບສວນເຫຼົ່ານັ້ນບໍ່ມີຄວາມຄືບໜ້າເລີຍ. ວິທະຍຸເອເຊຍເສລີພວກເຮົາໄດ້ອີເມວ ແລະ ໂທລະສັບຫາສຳນັກງານໃຫຍ່ຂອງອົງການນິລະໂທດກຳສາກົນຢູ່ນະຄອນຫຼວງລອນດອນ, ປະເທດອັງກິດ ໃນວັນທີ 11 ກັນຍາ 2019 ນີ້ວ່າ ອົງການນິລະໂທດກຳສາກົນຮູ້ກ່ຽວກັບການຫາຍໂຕຂອງທ້າວ ອອດ ໄຊຍະວົງ ຄົນງານລາວຢູ່ບາງກອກ ປະເທດໄທບໍ? ເຈົ້າໜ້າທີ່ສຳນັກງານໃຫຍ່ຕອບວ່າ ບັນຫານີ້ ແລະ ບັນຫາອື່ນໆກ່ຽວກັບປະເທດລາວ ໃຫ້ພວກເຮົາຕິດຕໍ່ໄປຫາເຈົ້າໜ້າທີ່ອົງການນິລະໂທດກຳສາກົນຢູ່ບາງກອກ. ເຈົ້າ ກະເລື່ອງນີ້ນະ ຂ້າພະເຈົ້າວ່າມັນຍັງຮ້ອນແຮງຢູ່ໃນປະເທດລາວຂອງເຮົາ ເພາະວ່າການມີກົດໝາຍເລື່ອງສິດທິມະນຸດ ແຕ່ເພິ່ນບໍ່ເອົາອອກມາໃຊ້ ເພິ່ນເອົາກົດໝາຍ ເຖື່ອນຂອງເພິ່ນອອກມາໃຊ້. ເຮົາຍັງຈຳທ່ານ ເກີດ ສັງສົມສັກເນາະ ເພິ່ນມາເຈນີວາປີແລ້ວ ເພິ່ນເວົ້າວ່າ ກົດໝາຍສາກົນນີ້ມັນບໍ່ສອດຄ່ອງກັບກົດໝາຍປະເທດຂອງເພິ່ນ. ເພິ່ນວ່າປະຊາຊົນລາວຫັ້ນມັກກົດໝາຍຂອງເພິ່ນຫຼາຍກວ່າກົດໝາຍສາກົນ ເພິ່ນວ່າ ຈັ່ງຊີ້ເຂົາເວົ້າ ຈັ່ງຊີ້ກໍຍັງມາຕົວະ ຕົວະຢູ່ກາງເຈນີວາ. ແມ່ນໃຜຊິບໍ່ມັກກົດໝາຍທີ່ປົກປ້ອງສິດຂອງເຂົາ? ເປັນຈັ່ງໃດຈັ່ງວ່າມາເວົ້າຕາງໜ້າປະຊາຊົນຫັ້ນນະ? ເຮົາຢາກເວົ້າຄືແນວນັ້ນ. ກະລັດຖະບານພັກດຽວທ່ານ, ລັດຖະບານປ່າເຖື່ອນ, ລັດຖະບານພັກດຽວ ມາເຊັນ ກໍຊິມາເຊັນຫັ້ນ ຢາກໄດ້ການຊ່ວຍເຫຼືອເຂົ້າໄປໃນປະເທດ ເພາະວ່າງົບປະມານຂອງຊາດນັ້ນອາໄສການຊ່ວຍເຫຼືອ. ນອກຈາກນັ້ນ ຕັດໄມ້ຕັດຕອກອີ່ສັງກໍໄດ້ເອົາໄປເຂົ້າຖົງ. ການຕັດໄມ້ຕັດຕອກ ເຮັດເຂື່ອນເຮັດຫຍັງ ບໍ່ແຮ່ບໍ່ຫຍັງ ຊຸມນັ້ນເຂົ້າຖົງພັກລັດ ເຂົ້າຖົງຄົນມີອຳນາດ ເຂົ້າຖົງໝົດທຸກຄົນ ນາຍທຶນເຂົ້າມາ ຕ່າງຊາດເຈັກແກ້ວເຂົ້າມາ ຊຸມນັ້ນເຂົ້າຖົງ. ແຕ່ຫຼັກໆນະແມ່ນອາໄສເງິນຊ່ວຍເຫຼືອຈາກຕ່າງປະເທດ. ຄັນເຂົາໃຫ້ເງິນຊ່ວຍເຫຼືອຈາກຕ່າງປະເທດແລ້ວ ເຂົາກໍຢາກໃຫ້ປະເທດພວກເຈົ້າມີຄວາມໝັ້ນຄົງ, ໃຫ້ພວກເຈົ້ານັບຖືກົດໝາຍເລື່ອງສິດທິມະນຸດ. ເພາະວ່າ 1990 ຫັ້ນ ເພິ່ນຂຽນທຳມະນູນອອກມາ ເພິ່ນວ່າປະເທດເພິ່ນຫັ້ນມີແລ້ວ ນິຕິບັນຍັດ ການບໍລິຫານ ຕຸລາການ ມີໝົດຄົບແຫຼະ. ເພິ່ນກໍຂຽນອອກມາ ມາຂໍການຊ່ວຍເຫຼືອ ເຂົາກໍໃຫ້. ຄັນໃຫ້ການຊ່ວຍເຫຼືອໄປລະ ບໍ່ເອົາໄປປະຕິບັດ. 2017 ເນາະ ວັນທີ 15 ພຶສຈິກາ ເພິ່ນມາເຊັນເອົາ ແຕ່ເພິ່ນບໍ່ໄປປະຕິບັດ. ກໍຈັ່ງວ່າອົງການສາກົນ ນິລະໂທດສະກຳສາກົນ ເຂົາລົງຄວາມເຫັນວ່າ ກົດໝາຍສິດທິມະນຸດໃນປະເທດລາວຍັງອ່ອນແອທີ່ສຸດ. ເປັນຫຍັງຈັ່ງອ່ອນແອ? ເທວະດາຟ້າດິນບໍ່ໃຫ້ອ່ອນແອ, ເຖົ້າກໍນາງຂໍບໍ່ເຮັດໃຫ້ອ່ອນແອ. ບໍ່ແມ່ນ, ພັກລັດເອງເຮັດໃຫ້ອ່ອນແອຫັ້ນນະ. ຄັນມັນອ່ອນແອຈັ່ງຊີ້ລະ ປະຊາຊົນລາວທັງຊາດຫັ້ນແຮ່ງທຸກ, ທຸກດ້ານການປາກເວົ້າເລື່ອງສິດທິມະນຸດ ຍັງແລ້ວເນີ ທຸກເສດຖະກິດອີກ, ທຸກໄພພິບັດອີກຫັ້ນນະ. ມັນເປັນຄືແນວນັ້ນ. ປະເທດໃດກະຢ່າ ທີ່ປົກຄອງປະເທດຊາດບ້ານເມືອງດ້ວຍຄວາມບໍ່ມີຍຸຕິທຳນະ ປະເທດນັ້ນກະແບບປະເທດລາວຂອງເຮົາແຫຼະ. ມັນບໍ່ໄປຮອດໃສ, ມັນບໍ່ໄດ້ໄປໃສ. ຢ່າສູ່ຍ້ອງຕົວເອງວ່າມີວິໄສທັດອັນຍາວໄກ. ຄວາມນີ້ນະອາຍແດ່ ເພາະວ່າມັນກັບໄປກັບມາ ພວກທ່ານກໍບໍ່ເຮັດຄືເກົ່າ. ໃນຄຳອັນນີ້ນີ້ບັນລະຍາຍເດ້ ບັນລະຍາຍເຖິງທ້າວອອດ ໄຊຍະວົງເນາະ ຄືທ້າວເຮົາອັນນັ້ນ ເຂົາກໍທວງຖາມ ເພາະວ່າຫາຍສາບສູນໄປ. ອັນນີ້ກໍແມ່ນລະເມີດກົດສິດທິມະນຸດ ວ່າເປັນຄືແນວໃດ ຫາຍຕົວໃນບາງກອກ. ອັນນ່າ ພັນລະຍາຂອງທ່ານສົມບັດ ສົມພອນນີ້ກໍບໍ່ໄດ້ໜີໄປໃສ ລາວກໍມາຖາມ ມີບ່ອນໃດ ອັນນ່າ ຟໍຣຳ ບ່ອນໃດເລື່ອງສິດທິມະນຸດ ເລື່ອງອັນນີ້ ລາວໄປເບິດທຸກບ່ອນ. ລາວໄປເພື່ອຜົວຂອງລາວຊິບໍ່ໄດ້ຕາຍຟຣີ. ເພິ່ນບໍ່ໃຫ້ຄຳຕອບວ່າ ທ່ານສົມບັດ ສົມພອນ ຍັງມີຊີວິດຢູ່ບໍ່? ຢູ່ໃສ? ເປັນຫຍັງບໍ່ຕອບຄຳຖາມຂອງເຂົາ? ອັນນັ້ນມັນມີແຕ່ລ້ວນແລ້ວແຕ່ຄຳອັນນັ້ນຮອບຕົວຂອງເພິ່ນ. ຄູ່ມື້ນີ້ເພິ່ນຕິງບໍ່ໄດ້ລະ ເລື່ອງກົດໝາຍ ເລື່ອງຕ່າງປະເທດ ເລື່ອງເພິ່ນຢູ່ພໍແຕ່ສືບມື້ໄປ. ໜ້າເພິ່ນຫັ້ນ ໜາທໍ່ອີ່ຫຍັງນີ້ເຮົາບໍ່ຈັກ, ໜ້າ ສປປ ລາວ ຫັ້ນນະ ໜາທໍ່ສ່ຳໃດເຮົາບໍ່ຈັກ. ເຂົາຖາມກໍບໍ່ມີຄຳຕອບ, ບັດຕອບກໍອີແລແຊຊ້ຳ ຕອບໄປມາແລແຊແສດໄປ ແບບຄົນອັນນ່າ ປ່າເຖື່ອນບໍ່ຈັກຫ້າຈັກສິບຫັ້ນນະ. ອັນນັ້ນກໍຂາຍໜ້າປະເທດຂອງໂຕຫັ້ນນະ. ບັດນີ້ເລື່ອງກົດໝາຍມາດຕາ 65 ເນາະ, ມາດຕາ 65 ຂ້າພະເຈົ້າຂໍເວົ້າຄືນ ຄົນລາວສາມຄົນໄປຈາກບາງກອກ ໄປຈາກເມືອງໄທນີ້ ໄປເຮັດໜັງສືຜ່ານແດນ ໜັງສືອັນນັ້ນ ໜັງສືວີຊາໂຕ ທີ່ເຮົາເຫັນຄືທ່ານອີ່ຫຍັງ ສົມພອນ ພິມມະສອນ, ທ່ານ ສຸກັນ ໃຈທັດ ແລະ ນາງຫຼອດ ກໍເຂົາເປັນຕິຕຽນ ບໍ່ແມ່ນຕິຕຽນ ໃຫ້ຄຳຕິຊົມ ໃຫ້ຄຳວ່າຢາກປາກແດ່ ເລື່ອງບ້ານເລື່ອງເມືອງ ສ້າງເຂື່ອນຫຼາຍໂພດ ເອົາຂີ້ດິນຂາຍຂີ້ດິນໃຫ້ຕ່າງຊາດ ໃຫ້ສ້າງເສດຖະກິດພິເສດຫຼາຍໂພດໃຫ້ຕ່າງຊາດ. ເຮົາເວົ້າເທົ່ານັ້ນກໍບໍ່ໄດ້ ເພິ່ນຕີໃສ່ມາດຕາ 65 ຄືຄວາມໝັ້ນຄົງຂອງຊາດ. ໄໝເທົ່ານັ້ນເທົ່ານີ້ ຂ້າພະເຈົ້າກໍເຄີຍເວົ້າຢູ່ດອກ ໄໝ 20 ລ້ານ 30 ລ້ານ ເທົ່ານັ້ນເທົ່ານີ້ ກໍເອົາມາເວົ້າຄືຈັ່ງຊັ້ນ ພີ່ນ້ອງ. ຄວາມນີ້ນີ້ນະ ຖ້າແມ່ນເຈົ້າເຮັດຂູດຮີດປະຊາຊົນຫັ້ນນະ ເຮັດຈັ່ງໃດປະເທດຊາດເຈົ້າຊິໄປລອດ? ການບໍລິຫານປະເທດນີ້ບໍ່ແມ່ນພັກລັດເປັນອໍລະຫັນເດ້ ປະຊາຊົນໄດ້ໃຫ້ການຮ່ວມມື. ຄັນປະຊາຊົນຖືກໜີບເຕັງບໍ່ໃຫ້ການຮ່ວມມື ບໍ່ແມ່ນບໍ່ໃຫ້ການຮ່ວມມືທາງປະຕິເສດເດ້ ເຮັດອິກນໍ ເຮັດ ບໍ່ຈັກອັນນັ້ນອັນນີ້ ເຈົ້າກໍໄປບໍ່ໄດ້ຂອງເກົ່າ ໄປບໍ່ໄດ້ເລື່ອງໃດ ກໍມັນທັງເພນີ້ແຫຼະ ກໍໄປເຮັດແຕ່ແນວຜິດໆ ໄປເຮັດແຕ່ແນວອັນນ່າ ທີ່ວ່າບໍ່ໃຫ້ປະເທດຊາດບ້ານເມືອງຈະເລີນ ກໍບໍ່ແມ່ນຄວາມຜິດຂອງເຂົາ ເພາະວ່າພວກເຈົ້າຫຼໍ່ຫຼອມ